ຕັ້ງເປັນ ເອີ້ນວ່າທີມປຶກສາ ສຳພັດເຮົາດ້ວຍ ກະເພື່ອຕິດຕາມທາງຂ່າວດ້ວຍ ກະຈະເປັນສະບາຍເນາະ ຈຶ່ງມາຕັ້ງເປັນທີມພັດທະນາ ເພາະວ່າຢູ່ໃນໂລໂກ້ນີ້ລະແມ່ນສະແດງເຖິງການພັດທະນາ. ແຕ່ພວກເຮົາສັນຍາວ່າ ເພື່ອນແທ້ເວລາສຸກ ພວກເຮົາຕ້ອງຮ່ວມສຸກນຳກັນ ເວລາທຸກກໍຮ່ວມທຸກນຳກັນ ພວກເຮົາບໍ່ຖິ້ມກັນ. ຮ່ວມໃຈພັດທະນາ ແລ້ວກໍໂລໂກ້ນີ້ກໍຖືວ່າ ກໍປະສົມປະສານເນາະ. ທຸກຢ່າງຈະມີການພັດທະນາ ຈະມີການຕໍ່ເຕີມທຸກຢ່າງ ດ້ວຍຈະຮັບໃຊ້ປະເທດຊາດປະຊາຊົນ ຂໍເລີ່ມຈາກພວກເຮົາ. ໄດ້ມາເຖິງຖິ່ນເຂດແດນຜົ້ງສາລີ ດິນແດນແຫ່ງນີ້ ດິນແດນອາຫານ. ໂດຍການໃກ້ຊິດຕິດແທດກັບເພື່ອນຮ່ວມງານເນາະ ກຳໃຫ້ໄດ້ສະພາບແນວຄິດຂອງເພື່ອນຮ່ວມງານນີ້ ມີສຸກຮ່ວມສຸກ ມີທຸກຮ່ວມທຸກ. ການຈັດຕັ້ງປະຕິບັດການຜະລິດບໍ່ໄດ້ຕາມແຜນນີ້ ເນື່ອງຈາກວ່າຂາດການສຶກສາອົບຮົມ. ໜຶ່ງນີ້ແມ່ນໃຫ້ລາວໄດ້ປັບປຸງແບບແຜນວິທີເຮັດວຽກ ຮູ້ຈັກຈັດວາງເວລາ. ຫຼັກໆກໍແມ່ນກ່ຽວກັບເລື່ອງຄວາມເປັນເອກະພາບພາຍໃນຄະນະ ຫຼືວ່າທີມງານເນາະ. ອັນທີໜຶ່ງນີ້ດິນ, ສອງມາເຕັກນິກ, ສາມນີ້ແມ່ນເລື່ອງຄົນງານ ແຮງງານນີ້ແຫຼະ, ອັນນັ້ນຕົວທີສີ່ແມ່ນປັດໄຈພາຍນອກ. ສັດຕະວະແພດຢູ່ໃນນີ້ ພວກກຳນົດອອກມາ ມັນສະໜອງໄດ້ນ້ອຍ ຍ້ອນບໍ່ທ່ວງທັນນີ້ ເນື່ອງຈາກວ່າວິຊາການພວກເຮົາບໍ່ທັນ. ນັກຮຽນ ແລະ ອາຈານ. ບັນຫາທີສອງນີ້ແມ່ນເວົ້າເລື່ອງຕຳລາສອນ ແລະ ອຸປະກອນ. ອັນທີສາມແມ່ນສະຖານທີ່ ກໍຄືສິ່ງອຳນວຍຄວາມສະດວກ. ອັນທີ ອັນນີ້ ສະນັ້ນໃນການປູກຕົ້ນໄມ້ຂອງທີມງານຂອງຂ້າພະເຈົ້ານີ້ມີສີ່ກິດຈະກຳເນາະ. ແລະ ວິທີປະຕິບັດລະແມ່ນກົນຈັກ ຫຼືວ່າລົດເນາະ, ລົດ ວິທີຈັດຕັ້ງປະຕິບັດ ກໍເພື່ອຮັກສາອັດຕາການຢູ່ລອດໃຫ້ໄດ້ 80% ຂຶ້ນໄປ ດັ່ງທີ່ເວົ້າຫັ້ນແຫຼະ. ແລ້ວກິດຈະກຳ ຊັບພະຍາກອນທີ່ນຳໃຊ້ ງົບປະມານຫັ້ນນີ້ ຖືວ່າ 1 ລ້ານກີບເນາະ, ນ້ຳມັນລົດໃຫຍ່ນີ້ 50,000 ກີບ. ສະເໜີ ແລະ ໂດຍລວມແລ້ວ ແລະ ກະແຈ້ງໃຫ້ປະທານຊາບວ່າ ແມ່ນຄວາມຄິດເຫັນຂອງພວກເຮົາ.